ບໍ່ມີກະຕິກເພິ່ນວ່າ ນະປອກ ຕົວນີ້ກໍໄດ້ ນີ້ໆ ຈອກນີ້ຕັກເອົາ ເອົາມາຕັ້ງໃກ້ໆນີ້ ເອົາສູດມາໃກ້ໆ ຖົງນະມາຕັ້ງ ພວກນັອດພວກຫຍັງເດ້ຊະ? ນັອດບໍ່? ແມ່ນ ເຂົາມັນບໍ່ຊຽງຢູ່ເດ້ ບໍ່ຊຽງ ຍັງບໍ່ທັນໄດ້ຊື້ມາບໍ່? ຊື້ມາແລ້ວ ຍັງຢູ່ເນາະ ຍັງແຕ່ຕະປູ ເພິ່ນຊື້ແຕ່ຕະປູ ນັອດຫັ້ນກະ ຖ້າວ່າເອົາຈັກໂຕນະພໍ່? ມັນກໍຕ້ອງຄູ່ກັນຫັ້ນແຫຼະ ແມ່ນ ຕະປູ ມັນກໍໃຊ້ຕະປູໃຫຍ່ກວ່ານີ້ ມີແຕ່ຜູ້ມັກ ຖ້າສົມມຸດວ່າໃສ່ບົນລ່າງໄດ້ມີຈັກໂຕ? ມັນກໍຢູ່ໃຕ້ນີ້ກໍ ເກົ້າ ທັງກາງກໍເກົ້າຄືກັນແຫຼະ 18 ບໍ່? ທັງເທິງນີ້ ສົມມຸດວ່າຊິໃສ່ບໍ່ໃສ່ທັງເທິງ ມັນກໍຕ້ອງໄດ້ໃສ່ເບິດ 18 ເນາະ ໃຫ້ມັນແໜ້ນໜາ 18 ໂຕເນາະ ຍາວຈັກເຊັນ? ໂອ້ ເປັນແທກມັນກໍເພື່ອຊິວ່າມັນນີ້ ມັນໄດ້ວ່າກໍຍັງຂາດກັນຢູ່ ໂດຍ ບໍ່ ຄຳວ່ານັ້ນ ດຽວເຮົາຊິຈັດແຈງມາໃຫ້ ຕ້ອງເດັດຂາດນຳຜູ້ນັ້ນ ຕ້ອງ ເພິ່ນຊິວາງແຜນ ເພິ່ນວ່າແບບນີ້ມັນແນບມັນດີ ເອົາຊັ້ນນັ້ນຊັ້ນນີ້ ໂອເຄ ໂອເຄ ຄັນເອົາຍາວໂພດ ມັນສົ່ງອອກມາ. ເອົາໄວ້ຫັ້ນແຫຼະ. ມາພີ່ນ້ອງ ກ່ອນອື່ນກາບທັກທາຍສຳບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນເນາະ ບັນຍາກາດຊ່ວງຍາມສວຍໆ ພີ່ນ້ອງເອີຍ ພ້ອມກັບສຽງກົບ ສຽງຂູດໄມ້ ອໍແອ ອໍແອຢູ່ ອາດຈະສຽງດັງແດ່ໜ້ອຍໜຶ່ງເນາະ ຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມາອັບເດດຕໍ່ກັນອີກຮອບໜຶ່ງພີ່ນ້ອງເນາະ ເປັນອີກຂອງມື້ໜຶ່ງທີ່ທາງທີມງານພໍ່ຊ່າງເຮົາໄດ້ດຳເນີນການກົບໄມ້ກົບຕອກ ກະກຽມຕຽມພ້ອມນີ້ແຫຼະ ແຕ່ກໍຍັງບໍ່ທັນແລ້ວເທື່ອພີ່ນ້ອງເອີຍ ເສົາກໍຮຽບຮ້ອຍແລ້ວເນາະ ໂອ້ ກົບອອກມາບັດນີ້ເຫຼືອມແມບໆຢູ່ບາດນີ້ ຄັກປານຫຍັງບາດນີ້ ໃກ້ແລ້ວນີ້ ປອບເອີຍນະ ໝໍ້ຈໍ້ຈັ້ນເຂົາແລ້ວເດ້ນະ ແມ່ນ ມື້ນີ້ຈະວ່າແລ້ວຊ່ຳບໍ່ຈັກມື້ນີ້ ຄືຊິແລ້ວເລີຍ ໄມ້ກົກໄມ້ນີ້ ໄມ້ປົງໄມ້ແປ້ນນຳແດ່ ໄມ້ແປ້ນນັ້ນເຂົາເຈົ້າບອກວ່າຊິກົບຢູ່ໃນເຮືອນເລີຍ ກົບແຕ່ຝັ່ງດຽວ ໄມ້ແປ້ນນະ ໂດຍ ແມ່ນບໍ່? ກົບແຕ່ເບື້ອງດຽວ ອັນນີ້ແມ່ນ ໄດ້ບໍ່? ເອົາອອກເລີຍ ເປັນໃຫຍ່ແທ້ ສາຍເສື້ອເພິ່ນກໍໄດ້ ໂອ້ ແບບເພິ່ນຊິໜິບກັນເນາະ ໜິບເອົາງ່າຍໆເນາະ ເອີຍ ອໍ ເພິ່ນ ສະບາຍດີເດີ ສະບາຍດີນ້ອງ ສະບາຍດີ FC ໂດຍ ເອົາ ພໍດີອັນນີ້ ອ້າຍຊື້ນ້ຳກ້ອນມາກັບເປັບຊີ ມີຢູ່ບໍ່ກະຕິກໃສ່? ບໍ່ມີ ແຕ່ວ່າກະຕຸກນ້ອຍ ເຮົາໃສ່ກະຕຸກນ້ອຍເອົາກໍໄດ້ເນາະ ໄດ້ ຊິເປັນຫຍັງ ມີບໍ່? ມີ ເອົາ ຫາມາ ພໍດີເຂົ້າມາພ້ອມກັນກັບທາງບ່າວບຸນຄົງ ມື້ນີ້ກໍໄດ້ເນາະ ສະບາຍດີ ບ່າວບຸນຄົງ ສະບາຍດີ ຕິດແນ່ແພັດນັ້ນ ແຈ້ງແລ້ວ ແຈ້ງແລ້ວ ແບັດເຈົ້າຊິເບິດ ບໍ່ແມ່ນຫຍັງດອກ ອັນ ຕັ້ງແຕ່ຄືນນີ້ນະ ວ່າ ເອົານ້ຳກ້ອນໃຫ້ນ້ອງເພິ່ນກ່ອນ ສູ່ຊ່າງເພິ່ນກິນກ່ອນພີ່ນ້ອງ ບໍ່ມີກະຕິກເພິ່ນວ່າ. ແບັດເຈົ້າແລ້ວຊິເບິດ. ບໍ່ມີກະຕິກໃສ່ນ້ຳວ່າຊັ້ນພີ່ນ້ອງເອີຍ. ເອົາໄວ້ເພິ່ນແຫຼະ ເຖິງແມ້ວ່າອາກາດມັນເປັນແນວນີ້ຢູ່ ຫາກແຕ່ວ່າມັນ ຄົນເຮົາເນາະພີ່ນ້ອງ ເຖິງຊິອາກາດມັນຄຶ້ມຈັ່ງໃດ ກໍຄຳກິນເຢັນໆລົງໄປແລ້ວມີແຮງເດ້. ກໍເລີຍເອົາອັນນີ້ແຫຼະ ເປັບຊີ ແລະ ນ້ຳກ້ອນມາໄວ້ໃຫ້ເພິ່ນກິນພໍມີແຮງ. ໂອເຄ. ໄຄຢູ່ ກົບສອງໂຕຢູ່ເດ້ ໄວຢູ່ດອກພີ່ນ້ອງເອີຍ. ຈັ່ງວ່ານີ້ແຫຼະ ໃຫ້ເພິ່ນກົບແລ້ວກ່ອນ ແລ້ວຈັ່ງວ່າກັນ. ຕ້ອງຖາມເຈົ້າໂຕເພິ່ນ ບ່າວບຸນຄົງເອີຍ. ກະຊິບໍ່ ແມ່ນ ກະຊິບໍລິເວນນີ້ແຫຼະຕົວະ. ພໍ່ເອີຍ ນ້ຳເປັບຊີເອົານ້ຳກ້ອນເດີ. ໂດຍ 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 ພໍໄດ້ກິນເຢັນໆຈັກບາດ. ຄົບຮຽບຮ້ອຍເນາະ ສາວລາວພີ່ນ້ອງເອີຍ. ໄດ້ເນາະ. ໄດ້ຢູ່ ຫາກແຕ່ວ່າຕ້ອງຫາຄ້ອນແລ້ວມາທຸບເອົາ. ຫາຄ້ອນເຮັດຫຍັງ? ເອົາເຮັດຈ້ະ. ເອົາທຸບ. ໄດ້ບໍ່? ໄດ້. ເອົາໄປລ້າງມືກ່ອນ. ຮະ? ລ້າງມືກ່ອນກໍໄດ້. ໃກ້ຊິເບິດແລ້ວບໍ່ພໍ່? ໂຕ 5 ຄູນ 10 ບໍ່ໂຕນະ? ຕັດອອກເລີຍ. ເນາະ ໝູກະຕິກມັນກໍຍາກແຫຼະ. ເຊະເອົາເຈົ້າ ກິນເຂົ້າແລ້ວເດ້ນີ້. ຮະ? ກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ. ໄດ້ຫຍັງກິນ? ກິນປາ ປາທູ. ໂອ້ຍ ຕັກເອົາໂລດນະປອກ. ຕົວນີ້ກໍໄດ້. ນີ້ໆ ຈອກນີ້ຕັກເອົາ. ເອົາມາຕັ້ງໃກ້ໆນີ້. ເອົາສູດມາໃກ້ໆ ຖົງນະມາຕັ້ງ. ຝົນຕົກຢູ່ບໍ່ມື້ເຊົ້ານີ້? ຕົກ ເມື່ອຄືນນີ້ກໍຕົກ. ຕົກແຮງບໍ່? ແມ່ນ. ປັບ. ຮະ? ໂຕວ່າເອົານ້ຳກ້ອນໃສ່ ຈະວ່າເຕັມບໍ່ຈັກກັນນີ້ ອັນນີ້ເນາະ. ບໍ່ຮູ້ ພໍດີໄດ້ຫວາ? ໃກ້ຄຽງນະ ບໍ່ເຕັມກະ. ແມ່ນ. ພໍໃຫ້ເພິ່ນໄດ້ກິນເຢັນໆແດ່ຈັກບາດໜຶ່ງ ພໍດີມີແຮງ. ແມ່ນ. ມີແຮງຫຼາຍໆ ກໍເຮັດເຮືອນເຮົາງາມໆ. ເນາະ ບອກເອົາເດີ. ໂດຍ. ແຕ່ເພິ່ນຊິກົບມ່ວນເນາະ ໄມ້ອ່ອນ. ແມ່ນ. ໄມ້ມັນຖືກນ້ຳນະພີ່ນ້ອງ. ໂດຍ. ນິ້ມເລີຍແຫຼະ. ເຕັມແທ້ໆ ວ່າ. ເຕັມບໍ່? ຈັ່ງວ່ານີ້ແຫຼະ ຢາມັນດອກເຕັມຢູ່ໃນກະຕິກຢູ່ ແລ້ວກໍລະລາຍລົງຫັ້ນແຫຼະ. ໂດຍ. ບໍ່ຍາກດອກ. ພໍດີທາງອ້າຍເພິ່ນໄດ້ກິນນ້ຳເຢັນເລີຍ. ມີໃຜແດ່ເຂົ້າມາມື້ນີ້? ລຸງໜວດ. ມີລຸງໜວດ. ແມ່ນ. ເດ້ ແລ່ນອອກມານີ້ເດ້ ນີ້ ຂີ່ຕາເວັນ. ໂດຍ. ໂອ້ຍ. ເມື່ອວານພໍດີເລີຍ ເມື່ອວານ ມື້ອື່ນ ເມື່ອວານນີ້ ມື້ອື່ນເຮົາກະ ທາງອ້າຍເພິ່ນກະພັກ ເຮົາກະໄປເສຍຫຍ້າຢູ່ບ້ານວັງເອີຍ. ເອົ້າ. ເພາະວ່າວຽກບ້ານເພິ່ນເດ້. ທາງຊ່າງເພິ່ນບໍ່ໄດ້ມາບໍ່ບືນນະ? ຮະ? ຊ່າງເພິ່ນບໍ່ໄດ້ມາບໍ່? ກະຄືຊິບໍ່ໄດ້ມາສອງມື້ບໍ ໄດ້ຍິນອ້າຍເພິ່ນບອກວ່າຄາວຽກຫັ້ນນາ. ບໍ່? ໂດຍ. ໄດ້ ພີ່ນ້ອງ. ແຕ່ກໍບໍ່ເປັນຫຍັງ ເພາະວ່າເຂົາເຈົ້າເຮັດເບິດມື້ນີ້ແລ້ວເນາະ. ຊ່ຳຊິແລ້ວແລ້ວ ແລ້ວມື້ນີ້ຕິ? ໂດຍ ລະມີແຕ່ເຂົາເຈົ້າບັກຖ້າແມ່ນບໍ່? ຮະ? ມີແຕ່ເຂົາເຈົ້າບັກເສົານີ້ແມ່ນບໍ່? ກໍຄືຊິຊ່ຳນີ້ແຫຼະ ເພາະວ່າໄມ້ແປ້ນເຂົາເຈົ້າບໍ່ໄດ້ເລື່ອຍເດ້. ຖ້າກົບເອົາຂ້າງໜຶ່ງຊິບໍ່? ແມ່ນ ຖ້າໄວ້ກົບຢູ່ເຮືອນ ກົບແຕ່ຂ້າງໜຶ່ງ. ປັບ ຖ້າສົມມຸດວ່າໂຕໃສ່ເບິດເພິ່ນຄືວ່າແຫຼະເນາະ ເຢັນຢູ່. ບໍ່ໃສ່ກໍໄດ້. ເຢັນຢູ່ ເຂົາຢາກກິນແລ້ວເຂົາຍິງໃສ່ຈອກເອົານ້ຳກ້ອນໃສ່ຊື່ໆ. ຈົກເອົາເລີຍບໍ່? ບໍ່ ປະນ້ຳກ້ອນໄວ້ຢູ່ນີ້. ຈົ່ງໄວ້ໜ້ອຍໜຶ່ງເດີ. ໂດຍ. ໄວ້ເພິ່ນນັ້ນ ເຕັມພໍດີບໍ່ຖືກ ກະສັດລັດເລີຍເນາະ ກະສັດນ້ອຍເນາະ. ພໍດີເລີຍ. ເອົາມັດໄວ້ຈັກເທື່ອບາດນີ້. ໂອເຄ ເນຍເພິ່ນຢາກ ເອົານ້ຳມາເທໃສ່ໜ້ອຍໜຶ່ງ. ບໍ່ເທກໍໄດ້. ຮະ? ບໍ່ເທກໍໄດ້. ແຕ່ມັນເອົານ້ຳກ້ອນລະລາຍບໍ່? ບໍ່ ເພາະວ່າຄັນເຮົາເທນ້ຳກ້ອນຊິລະລາຍໄວ. ເອົາໜ້ອຍໜຶ່ງ. ຄັນເຮົາເທນ້ຳກ້ອນຊິລະລາຍໄວ. ເອົາ ບັດເພິ່ນກິນນ້ຳເດ້ຊະ. ບໍ່ ເພິ່ນກະ ຈົກເອົາ ຈົກເອົາໂຕນີ້ແຫຼະມາຍິງນ້ຳເອົາກໍໄດ້. ເອົາໂຕນີ້ລະປະໄວ້ຢູ່ນີ້ລະ ເຂົາເຈົ້າຊິກິນດົນ. ບໍ່ ແລ້ວ ໄດ້ເບິດຊະ ໄດ້ເບິດ. ໂດຍ. ຢ້ານວ່າເພິ່ນໄດ້ກິນນ້ຳເຢັນໆ ເນາະ. ລຸງໝວດລືມ ລຸງໝວດລືມ. ແມ່ນຫຍັງນະ? ບໍ່ຕູນເອົາເມືອເດີ ກິນນຳກັນແມ່ນບໍ່? ຄືຫຍັງ? ຜັກຕຳລິງ. ຜັກຕຳລຶງ. ຕຳລຶງ ໂອ້ ລວກຈ້ຳແຈ່ວເຂົ້າທ່າຢູ່ເດ້ນະ. ລາວຊິເຂົ້າມາອີກຢູ່ລະຫວາ? ກະບໍ່ຮູ້ຄືກັນ. ບໍ່? ໂດຍ ແຕ່ກະຝາກໄວ້ນຳອ້າຍກໍໄດ້ລະຫວາ? ດຽວອ້າຍຊິມາຢູ່. ໂດຍ. ໄວ້ກ່ອນ. ໂດຍ. ບໍ່ຍາກ ເອົາມາແຕ່ໃສຄືງາມແທ້? ອໍ ແຕ່ນ້ຳເຊ ໂອ້ ນ້ຳທະເລ. ຄັກໄດ໋ພີ່ນ້ອງເອີຍ ຕົ້ມ ອັນນັ້ນນະ ຕົ້ມຫຍັງເພິ່ນເອີ້ນ ຕົ້ມຈືດບໍ່? ຕົ້ມຈືດ ແລ້ວກໍຕຳແຈ່ວ ແລ້ວກໍຈ້ຳແຈ່ວ. ອັນນີ້ກໍຕຳແຈ່ວ ລວກຜັກເນາະ. ແມ່ນ. ຄັກເລີຍນີ້ນະ ເຮັດເປັນຊຸບຜັກກໍແຊບ. ແມ່ນ ໄດ້ເລື່ອງເລີຍນີ້ນະ. ໂດຍ. ຄັກຢູ່ ຄັກຢູ່. ໂດຍ. ເພິ່ນ ນ້ຳຢູ່ນຳເພິ່ນພຸ້ນລະ. ຢາກໄດ້ເຢັນໆເດີພໍ່ເດີ ນ້ຳກ້ອນ. ຈັກເພິ່ນວ່າໃຫ້ຈົກເອົາ ເພິ່ນວ່າ. ຊິວ່າແນວໃດ? ຈົກເອົາໂລດເພິ່ນວ່າ. ຂີ້ເລື່ອຍເນາະ ປ້ອມເນາະ ຄັກຢູ່ເດ. ແມ່ນ. ຈັກຊິໃສ່ຫຍັງເດນີ້? ໃສ່ກໍຕົ້ນໄມ້ເຮົາ ຕົ້ນໄມ້ໂຕຫັ້ນກັບຕົ້ນໄມ້ໂຕນີ້. ແມ່ນ. ແລ້ວກໍຕົ້ນບັກຫຸ່ງ. ກໍມີໄຮ່ນາຢູ່ ເອົາໄປໃສ່ໄຮ່ນາພຸ້ນ. ໃສ່ໄຮ່ນາບໍ່? ເອົາເມືອບໍ່? ໂອ້ຍ ພໍຄັກກໍດີເດ້ພີ່ນ້ອງເອີຍ. ໂດຍ. ເພາະວ່າມັນປຽກ ກໍໄດ້ແຍ່ ຕ້ອງແຍ່ນຳ. ນີ້ ຕ້ອງເອົາໄມ້ຈິ້ມແຂ້ວໄປນຳຕະຫຼອດນະນີ້ເນາະ. ຂີ້ເລື່ອຍ ມັນຂີ້ເລື່ອຍຕິດເລີຍ ແຫຍ່ປາກເພິ່ນໜ້ອຍໜຶ່ງ. ນັ້ນເດ້ ມັນປຽກເນາະພໍ່ເນາະ. ເພິ່ນບໍ່ໃຫ້ຫາມນະ. ດຽວຈັບຊ່ອຍ ຊ່ອຍກັນໄປ. ນັ້ນແຫຼະ ໄມ້ແປ້ນນີ້ຊິກົບທາງດຽວແມ່ນບໍ່ພໍ່? ກົບທາງດຽວແລ້ວກໍປູ ແປ້ນ ປູແລ້ວຈະກົບເອົາ ປູແລ້ວຈັ່ງກົບເອົາ. ມັນບໍ່ຍາກບໍ່? ຢ້ານວ່າກົບໄປ ໄປຖືກກັນນັ້ນ ຖືກຕະປອກຕະປູ. ປະຕູນບອກວ່າຄາຕະປູ. ອໍ ຕະປູບໍ່? ດຽວຈະກົບ ຄັນເຮົາກົບຢູ່ນອກກັນ ຈັກແມ່ນຕົວໃດສູງຕົວໃດຕ່ຳຢູ່. ອໍ ຄັນມັນປູໃສ່ກັນເລີຍ ແບບທີ່ວ່າເຮັດເຮືອນບ່າວຕະໂລກະ. ແມ່ນໆ. ອໍ ເຮັດແບບຊີ້ເລີຍ. ເຮັດແບບນີ້. ແຜ່ນນີ້ມີແຜ່ນໜາແຜ່ນບາງ. ອໍ ແປວ່າເຮົາຕອກລົງໄປແລ້ວກໍກົບໄປພຽງໃຫ້ນຽບເລີຍບໍ່? ກົບບາດດຽວເລີຍ. ໂອ້ ອັນນີ້ມັນກົບທາງນອກເລີຍ ກົບແຜ່ນໜາແຜ່ນບາງ ມັນກໍບໍ່ເຂົ້າກັນ. ບັດໄປປູພຸ້ນແຫຼະເນາະ. ບາດດຽວເລີຍ ພຽງກັນເລີຍ. ໂດຍ ໄດ້ຄືກັນອັນນັ້ນກະ ເພາະວ່າທາງພໍ່ລາວເຄີຍເຮັດຢູ່. ໂດຍ ກະ ທັງງ່າຍກວ່າ ທັງມັນລຽບກວ່າ ມັນງາມກວ່າເນາະ. ມັນງາມກວ່າ. ໂອເຄ ໂອເຄ ນັ້ນແຫຼະເນາະ ມີແຕ່ວ່າ ຄັນເຮົາກົບມັນກໍບໍ່ໄດ້. ຮະ? ມັນແຜ່ນມັນໜາແມ່ນບໍ່? ມັນແຜ່ນມັນບາງ ບັດເອົາມາໃສ່ກັນມັນກໍຈະສູງຈະຕ່ຳ. ເຮົາກົບບາດດຽວເທົ່າກັນເລີຍ. ໂອເຄ ໂອເຄ ໄຄຢູ່ຊັ້ນ. ທາງພໍ່ລາວມີສູດຢູ່ເນາະ. ແມ່ນ ຖືວ່າລາວຄອບດີເນາະ. ລາວມີສູດຢູ່. ໂດຍ ໄດ້ຢູ່ ໄດ້ຢູ່. ແມ່ນ ເພາະວ່າແຜ່ນມັນ ໄມ້ແປ້ນນີ້ກໍບໍ່ໄດ້ອັນນັ້ນເພິ່ນ ຖືກຕົວນີ້ແຮງໜັກຕົວນີ້ ໃຊ່ນີ້ເນາະ. ອຶມດຸມແຮງ. ບັກໃຫຍ່ໜຶ່ງ. ເອົາແບບຄືທາງພໍ່ລາວເວົ້າກໍໂອເຄຢູ່ພີ່ນ້ອງ. ແມ່ນ ເນາະ. ໂດຍ ແລ້ວລອກເພິ່ນມີສູດຂອງເພິ່ນນັ້ນແຫຼະເນາະ. ໂອເຄ. ສ້າງເບັດໄວ້ໄດ້. ເຂົາລ້ຽງໄມ້ກໍງາມເນາະ. ຮະ? ເຂົາລ້ຽງໄມ້. ແມ່ນ ອັນນີ້ເພິ່ນຕາງເບັດໄມ້ໄວ້ນຳເດ້. ໂດຍ ຖ້າວ່າເຮົາປະຖິ້ມບໍ່ດ້ວຍບໍ່ດຽວ ແຕ່ມັນ ມັນຄົດບໍ່? ມັນຄົດ. ອັນນີ້ຕາງເບັດໃຫ້ມັນຊື່ມັນຕົງ. ໂດຍ ເບິ່ງເພິ່ນວາງໄວ້ນະ. ໂດຍ ຄັກຢູ່. ໂດຍ ເພາະວ່າມັນ ຖ້າວ່າໄວ້ອີກດົນໆແນ່ນີ້ກໍຄືເວົ້າຫັ້ນແຫຼະ. ໂດຍ ອັນນີ້ຍັງດີໄດ໋ນີ້ ເພິ່ນເອົາມາແລ້ວກໍເພິ່ນຍັງເອົາມັດເຊືອກມາມັດມາຮິງໄວ້ ເພາະວ່າໄມ້ມັນລິບແຫຼະ ຖ້າວ່າເຮົາບໍ່ເບັດ ກໍຄົດ ເຮົາບໍ່ເບັດບໍ່ລັດມັນນີ້ ຄົດ ມັນຄົດ. ໂດຍ ມັນງໍ ພີ່ນ້ອງເອີຍ. ນອກຈາກວ່າແບບໄມ້ມັນແຫ້ງອີ່ຫຍັງແລ້ວຫັ້ນນະ. ອໍ ໂດຍ ແຕ່ວ່າແນວໃດກະຢ່າແຫຼະ. ໂດຍ ເພາະວ່າມັນຈັ່ງໃດມັນກໍຕ້ອງໄດ້ ຖ້າວ່າປາບໃດທີ່ເຮົາຍັງບໍ່ທັນໄດ້ເຮັດໄດ້ຍອງຊີ້ນະ ແລ້ວເຮົາກໍເບັດໄວ້. ໂດຍ ເຫັນບໍ່ ໄມ້ທົ່ວໄປທີ່ເພິ່ນເຮັດ ເພິ່ນເລື່ອຍໄມ້ແປ້ນຜ່າມາ ເປັນຫຍັງເພິ່ນຈຶ່ງຊັນແນບໄວ້ຕິດໆກັນແນວນັ້ນນະ? ໂດຍ ເພື່ອເບັດໃຫ້ມັນຕົງໃຫ້ມັນຊື່ນີ້ແຫຼະ. ອໍ ໂດຍ ຄືກັນນີ້ກໍໄດ້ ເສົາເພິ່ນຮຽບຮ້ອຍເນາະ. ໂດຍ ຂູດອັນສຽດອອກຮຽບຮ້ອຍ. ແມ່ນ ກໍຄືຊິຍັງຊິຊ່ຳນີ້ແຫຼະ ເຂົາເຈົ້າເລື່ອຍມື້ນີ້ນະ. ແລ້ວຄືຊິໄດ້ບັກ ບັກບ່າເສົາ ຄືຊິໄດ້ບັກເສົາເລີຍເນາະ. ແມ່ນ ບັກບ່າເສົາ. ໂດຍ ຍັງເຫຼືອ ເຂົາເອີ້ນວ່າບັກບ່າບໍ່? ບັກບ່າ ນັ້ນແຫຼະ ອັນນັ້ນແຫຼະ. ໂອ້ ໃຄຢູ່ ອັນ ໜຸ່ມໆ ມີສອງຄົນພີ່ນ້ອງເອີຍ. ແຂງແຮງໄດ໋ເພິ່ນໄດ໋. ໂດຍ. ເພິ່ນແບກເຂົ້າຫັ້ນ ເພິ່ນແບກຜູ້ໜຶ່ງເບື້ອງເພິ່ນຫັ້ນ. ບໍ່? ແມ່ນ. ແບກເອົາອອກມາພຸ້ນນະ? ແມ່ນ. ແບກເອົາເລີຍບໍ່? ບໍ່. ຫາມບໍ່? ຫາມຫັ້ນແຫຼະ ເພິ່ນຫາມຂ້າງໜຶ່ງຫັ້ນຜູ້ດຽວເບິດເລີຍ. ໂອ້ ຂຶ້ນຊ່ຳເບິ່ງກ່ອນນະ. ແນ່ນອນເດ້ນະ. ໂດຍ. ເອົາ ອີກບໍ່ດົນພີ່ນ້ອງເອີຍ. ໂດຍ. ອັນດຶງມາ. ດຶງໂຕໃດ? ເອົາໂຕເພິ່ນທັນໄດ້ກົບຫັ້ນແຫຼະ. ດຶງກໍດຶງໂຕ. ເຮັດຄືເຈົ້າຂາຍໄມ້ຢູ່ໃນໂຮງງານເຈົ້າຫັ້ນແຫຼະ ເຈົ້າເຮັດແນວໃດ? ໃຫ້ໂຕຫັ້ນລະໃຫ້ຄົນຢູ່ໃນໂຮງງານເນາະ. ອັນນີ້ເຮັດ ອັນນີ້ເປັນຂອງເຈົ້າ ກໍໂຈມໄປໃຫ້ເພິ່ນ. ໂດຍ. ພີ້ ກາດຢູ່ພີ້ກໍໄດ້ ໂຕນີ້ເນາະ. ນັ້ນແຫຼະ ຕຽມໄວ້ໃຫ້ໂລດ. ໂອເຄ ໄດ້ ເອົາມາໂລດ. ເອົາມາອີກບໍ່? ເອົາມາໂລດ ບໍ່ເປັນຫຍັງ. ປະມານສາມໂຕ ສີ່ໂຕພໍດີ. ພໍກ່ອນ. ເອົາອີກໂຕໜຶ່ງ. ເອົາອີກບໍ່? ໄປກອງໄວ້ເພິ່ນໂລດ. ໂອເຄ ຍັງເຫຼືອຈັກໂຕນະ? ສາມ ສີ່ ໂດຍ ຫົກໂຕ. ແຂນ ແຂນເບິ່ງນະ. ເອົາ ແມ່ນກົບແລ້ວນີ້ ແມ່ນຊິໄດ້ບາກບ່າເສົາຊ້ຳບໍ່ຈັກນີ້ ແມ່ນບໍ່ພໍ່? ບາກບ່າເສົາຢູ່ບໍ່ມື້ນີ້? ບືນມາຢູ່ບໍ່ບືນ? ບືນນະ ຢຸດບໍ່? ທາງຫົວໜ້າເພິ່ນພາໄປເຊໂປນຢູ່. ຮະ? ໂອ້ ອັນນັ້ນຫົວໜ້າເພິ່ນໄປເຊໂປນ. ຫົວໜ້າເພິ່ນໄປເຊໂປນ. ໄປອັນນັ້ນເດ້ ເພິ່ນ ອັນນັ້ນເດ້ ເປັນການຈັດຕັ້ງບ້ານ. ປະຊຸມ. ສອງມື້. 17 ກັບ 18. ເອົາ ກໍເລີຍບໍ່ໄດ້ມາບືນນີ້. ບໍ່ໄດ້ມາແລ້ວ ທາງຫົວໜ້າບໍ່ພາມາ ເພິ່ນພາເຮັດ. ເອົາ ທາງພໍ່ລາວນີ້ບໍ່? ແມ່ນໆ. ໂອ້ ເພິ່ນເປັນພໍ່ບ້ານ. ເປັນພໍ່ບ້ານ. ໂອ້ ພໍ່ບ້ານ ພໍ່ບ້ານສະທຶມແມ່ນບໍ່? ແມ່ນໆ. ໂອ້ ເພິ່ນໄປລວມເພິ່ນເນາະ ວຽກເພິ່ນ. ໄປລວມວຽກເພິ່ນ. ມື້ນີ້ນີ້ແມ່ນຊິເລັ່ງໃຫ້ມັນແລ້ວທັງກົບໄມ້ກົບຕອກນີ້ເນາະ. ໂດຍ. ວິດໂຕນີ້ນີ້ແມ່ນນັ້ນເດ້ນີ້ເນາະ. ວິດມັນກໍງ່າຍເດ້. ໂດຍ. ບາດໃສ່ມັນກໍມື້ໜຶ່ງ. ບໍ່ດົນເນາະ. ບໍ່ດົນ ກາຍເປັນຫ້າມື້ເດ້. ມື້ຕໍ່ໄປກໍຕັ້ງກັນຢູ່ເດ້. ມີແຕ່ຫາມື້ໄວ້ແລ້ວ ລົມແລ້ວບໍ່ກັບທາງແມ່? ອໍ ຍັງ. ຄຸຍກັນໄວ້ເດີ. ໂດຍ. ຊິເອົາມື້ໃດເນາະ? ເພາະວ່າທາງອາຈານລາວບອກວ່າສາມມື້ດີບໍ່? ມື້ວັນຈັນຫັ້ນກໍຂຶ້ນເຮືອນນ້ອງລ້ຽງແມ່ນບໍ່? ກໍວັນຄານກໍບໍ່ໄດ້ ຕ້ອງວັນພຸດກັບວັນພະຫັດ. ວັນພຸດກັບວັນພະຫັດ. ແມ່ນ ກໍຫາເບິ່ງ. ໂດຍ. ເພາະວ່າມື້ງາມຍາມດີຫັ້ນແຫຼະ ວ່າຊັ້ນຊະ. ໂດຍ. ຍົກຍໍເຮືອນເນາະພໍ່ເນາະ. ເຮົາກໍຈັດແຈງເອົາ ເບິ່ງເອົາ. ໂດຍ. ເຮັດແນວໃດ ມັນແນວໃດມັນຊິດີຊິງາມ ເຮັດເອົາຫັ້ນແຫຼະ. ພວກນັອດພວກຫຍັງເດ້ຊະ? ນັອດບໍ່? ແມ່ນ. ຖາມນຳບ່າວຊຽງຢູ່ເດ້. ບ່າວຊຽງຍັງບໍ່ທັນໄດ້ຊື້ມາບໍ່? ຍັງຢູ່. ຊື້ມາແລ້ວ? ຍັງຢູ່ເນາະ. ຍັງແຕ່ຕະປູ ເພິ່ນຊື້ແຕ່ຕະປູ ນັອດຫັ້ນກະ ຖ້າວ່າເອົາຈັກໂຕນະພໍ່? ໄລ່ເບິ່ງເດີ. ບົນລ່າງ. ແມ່ນ ຫຼືວ່າເພິ່ນຊິໃສ່ທັງຖານທັງທີ່ເນາະ ມັນກໍຖ້າຖາມເພິ່ນ. ມັນກໍຕ້ອງຄູ່ກັນຫັ້ນແຫຼະ. ແມ່ນ. ກໍຖາມເພິ່ນ ຕະປູ ມັນກໍໃສ່ຕະປູໃຫຍ່ກໍມີ. ເຮັດແຕ່ຜູ້ມັກ. ຖ້າສົມມຸດວ່າໃສ່ບົນລ່າງໄດ້ມີຈັກໂຕ? ມັນກໍຢູ່ເສົານີ້ກໍ ເກົ້າ. ທັງກາງກໍເກົ້າຄືກັນແຫຼະ. 18 ບໍ່? ທັງເທິງນີ້ ສົມມຸດວ່າຊິໃສ່ບໍ່ໃສ່ທັງເທິງ. ມັນກໍຕ້ອງໄດ້ໃສ່ເບິດ 18 ເນາະ ໃຫ້ມັນແໜ້ນໜາ 18 ໂຕເນາະ. ຍາວຈັກເຊັນ? ໂອ້ ເປັນແທກມັນກໍເພື່ອຊິວ່າມັນເດ້. ມັນໄດ້ວ່າກໍຍັງຂາດກັນຢູ່. ໂດຍ ບໍ່ ຄຳວ່ານັ້ນ ດຽວເຮົາຊິຈັດແຈງມາໃຫ້. ຕ້ອງເລືອກກັບເພິ່ນກ່ອນ. ຕ້ອງເດັດຂາດນຳຜູ້ນັ້ນ. ຕ້ອງ ເພິ່ນຊິວາງແຜນ ເພິ່ນວ່າແບບນີ້ມັນແນບມັນດີ ເອົາຊັ້ນນັ້ນຊັ້ນນີ້. ໂອເຄ ໂອເຄ. ຄັນເອົາຍາວໂພດ ມັນສົ່ງອອກມາໄດ້ ມັນກໍບໍ່ງາມຫັ້ນນະ. ແມ່ນໆ ເພິ່ນຊິວ່າໃຊ້ແບບໃດແບບໃດ ໄປຖາມເພິ່ນກ່ອນ. ໂອເຄ ມີແຕ່ວ່າ ທາງອັນນັ້ນ ທາງອັນ ເຫັນລຸງໜວດເຂົ້າມາມື້ເຊົ້ານີ້ບໍ່? ມີແຕ່ວ່າຈາກພື້ນຂຶ້ນໄປເດີພໍ່ເດີ. ແມ່ນໆ. ໃຫ້ມັນໄດ້ຢູ່ 2 ແມັດເດີ. ຫານເບິ່ງ ຂຶ້ນຮອດຄາງມັນນະ. ເພື່ອຈັກທີ່ໜ້ອຍໜຶ່ງເນາະ ກໍພໍດີເທື່ອແມັດ 8 ແມັດ 9. ເພາະວ່າແມັດ 8 ແມັດ 9 ນີ້ກໍຍັງຢາກຕ່ຳຢູ່. ກໍຊິໄລ່ໃສ່ເສົານີ້. ໂດຍ ໄລ່ໃສ່ເສົາບໍລິຫານເອົາ. ມັນຈັ່ງອັນນັ້ນແດ່. ເສົານີ້ເທົ່າໃດເກາະ ຄວາມຍາວເພິ່ນ? ໄດ້ຢູ່ ໄດ້ຢູ່ ແທກພຸ້ນແຫຼະ. ແທກແລ້ວບໍ່? ໂອເຄ ໂອເຄ. ໄດ້ແທກ ໄດ້ໃສ່ຕີນເສົາເດ້. ໄດ້ຮຽບຮ້ອຍເນາະ. ໄດ້ ໄດ້. ໂອເຄ ເອົາ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ພຸ້ນເດີ ນ້ຳເຢັນເດີ. ຊະເມື່ອຍມີແຮງຈັກໜ້ອຍໄດ້ກິນໂລດ ນ້ຳປ້ອນເປັບຊີ. ໂອເຄ ມາໃສນະ? ມາແຕ່ຕົ້ນກ້ວຍບໍ່ນະ? ແມ່ນ. ຈັກແນ່ເດ້ຊັ້ນນີ້ ເມົາລາວກໍໄດ້ເນາະ. ໂດຍ. ເອົາ ມີແຕ່ຕາມນັ້ນແຫຼະນ້ອງເອີຍ. ໂດຍ. ເນາະ ມີແຕ່ວ່າຈັດແຈງເບິ່ງ. ໂດຍ. ເພິ່ນຕ້ອງການໃນສ່ວນໃດກໍບອກທາງອ້າຍເດີ. ບາງເທື່ອເພິ່ນຢາກໄດ້ນັອດ ຢາກໄດ້ຫຍັງກໍໃຫ້ຈັດຕຽມເອົາໄວ້ໃຫ້ ກະເງິນສ່ວນທີ່ເຫຼືອນັ້ນແຫຼະ ຢູ່ນຳອ້າຍນີ້ລ້ານໜຶ່ງ. ໂດຍ. ຖ້າມັນພໍແລ້ວ ອ້າຍຊິຊື້ມາໄວ້ໃຫ້ເລີຍ. ໂດຍ. ເພາະວ່າຕະປູເປັນຫຍັງກໍໄດ້ຮຽບຮ້ອຍແລ້ວ. ອໍ ໂດຍ. ແຕ່ວ່າເພິ່ນຕ້ອງການນັອດຫັ້ນນີ້ກໍດຽວຊິຈັດແຈງມາໄວ້ໃຫ້. ໂດຍ. ຕົວເນີ້ຍ ເບິດໃນງົບຕົວນີ້ແຫຼະ ກໍຈັ່ງວ່າກັນ ແລ້ວແມ່ນ ໂດຍ ສ່ວນທີ່ເຫຼືອກໍແມ່ນທາງທີມງານນັ້ນແຫຼະ ວ່າ ໂດຍ ໃຜມີສ່ວນໃດແດ່ ຮັບສ່ວນໃດ. ໂດຍ. ຕາມນັ້ນແຫຼະເນາະ. ໂດຍ. ໂອເຄ ໄປ ຈັ່ງໃດຂໍຈົບຄລິບກ່ອນ. ໂດຍ ຂອບໃຈເດີ. ໂອ້ຍ ຢູ່ດີມີແຮງ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ຝົນກໍຊິມາລະບາດນີ້. ໂອ້ຍ ພີ່ນ້ອງເອີຍ ກຳລັງຊົມ ເບິ່ງໜຶ່ງນີ້ເຫັນນັ້ນແສງແດດແດ່ໜ້ອຍໜຶ່ງເນາະ. ໂອເຄ ໄປ ດຽວບໍ່ດົນດອກພີ່ນ້ອງເອີຍ ລາວອັນກົບຕົວນີ້ແລ້ວກໍບໍ່ແນ່ ອາດຈະໄດ້ກະກຽມຕຽມບາກວ່າບາກຫຍັງໄວ້ ເກັບໄວ້ຖ້າໄປຈັກເນາະ. ໄປ ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.